ໃນວັນທີ 14 ເດືອນມັງກອນ 2026 ໄດ້ມີການພົບປະຫາລືລະຫວ່າງ ທ່ານ ເຊເກ ວໍ ເຊສຕາກີ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳ ສປປ ລາວ ກັບທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ. ທ່ານເອກອັກຄະລັດຖະທູດໄດ້ສະແດງຄວາມຊົມເຊີຍຕໍ່ລັດຖະມົນຕີກະຊວງການຕ່າງປະເທດ ເນື່ອງໃນໂອກາດທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນລະຫວ່າງວັນທີ 6 ເຖິງ 8 ເດືອນມັງກອນ 2026 ຢ່າງປະສົບຜົນສຳເລັດ, ພ້ອມທັງການໄດ້ຮັບການເລືອກຕັ້ງອີກຄັ້ງໜຶ່ງເປັນສະມາຊິກຄະນະກຳມະການກາງພັກປະຊາຊົນປະຕິວັດລາວຂອງທ່ານ ທອງສະຫວັນ ພົມວິຫານ. ພ້ອມດຽວກັນນັ້ນ, ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊື່ນຊົມ ແລະ ຂອບໃຈຕໍ່ສະຫະພັນຣັດເຊຍ ສຳລັບການໃຫ້ການຊ່ວຍເຫຼືອໃນການຕໍ່ສູ້ປົດປ່ອຍຊາດ ແລະ ໃນຂະບວນການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງການສະໜັບສະໜູນຊ່ວຍການພັດທະນາຈົນເຖິງປັດຈຸບັນ. ທ່ານເອກອັກຄະລັດຖະທູດໄດ້ເນັ້ນຢ້ຳວ່າ ພາລະກິດສຳຄັນບໍ່ແມ່ນພຽງແຕ່ການຮັກສາສາຍພົວພັນການທູດລາວ-ຣັດເຊຍຄົບຮອບ 65 ປີໃນປີ 2025 ແຕ່ຍັງເປັນການຜັກດັນຄວາມສຳພັນເຫຼົ່ານັ້ນໃຫ້ກ້າວໜ້າຢ່າງຕໍ່ເນື່ອງໃນທຸກດ້ານ. ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ຊີ້ໃຫ້ເຫັນເຖິງຄວາມສຳຄັນເຖິງຂັ້ນຕອນຂອງການຄົບຮອບ 15 ປີຂອງການລົງນາມຖະແຫຼງການວ່າດ້ວຍການເປັນຄູ່ຮ່ວມມືຍຸດທະສາດລະຫວ່າງສະຫະພັນຣັດເຊຍ ແລະ ສປປ ລາວ ໃນພູມິພາກອາຊີປາຊີຟິກ, ຊຶ່ງຈະມີຂຶ້ນໃນເດືອນຕຸລາປີ 2026. ໃນບົດສົນທະນາດັ່ງກ່າວ, ທັງສອງຝ່າຍໄດ້ປຶກສາຫາລືຢ່າງກວ້າງຂວາງກ່ຽວກັບການຮ່ວມມືລາວ-ຣັດເຊຍ, ລວມທັງການພັດທະນາການສົນທະນາທາງການເມືອງໃນລະດັບສູງ ແລະ ສູງສຸດ, ການເສີມຂະຫຍາຍຄວາມຮ່ວມມືດ້ານການປ້ອງກັນ ແລະ ຄວາມປອດໄພ, ການຂະຫຍາຍຄວາມສຳພັນທາງເສດຖະກິດການຄ້າ ແລະ ການຮ່ວມມືໃນທາງປະຕິບັດໃນຂົງເຂດພະລັງງານ, ອຸດສາຫະກຳຂຸດຄົ້ນ, ການຂົນສົ່ງໂລຈິສຕິກ, ສາທາລະນະສຸກ, ການສຶກສາ ແລະ ການຝຶກອົບຮົມບຸກຄະລາກອນ, ການແລກປ່ຽນດ້ານການທ່ອງທ່ຽວ. ທັງສອງຝ່າຍໄດ້ຢືນຢັນຈຸດຢືນໃນການເສີມສ້າງຄວາມຮ່ວມມືໃນເວທີສາກົນ ແລະ ໃນພູມິພາກອາຊີປາຊີຟິກ, ລວມທັງເວທີອົງການສະຫະປະຊາຊາດ UN, ອົງການຮ່ວມມືຊຽງໄຮ້ SCO, ກຸ່ມບຣິກສ໌ ແລະ ອາຊຽນ ASEAN. ທັງສອງຝ່າຍໄດ້ຢືນຢັນຄວາມເຫັນພ້ອມ ຫຼື ຄວາມໃກ້ຄຽງຂອງຈຸດຢືນຕໍ່ປະເດັນໂລກ ແລະ ພູມິພາກ, ລວມທັງການຍຶດໝັ້ນໃນກົດໝາຍສາກົນ, ການສ້າງລະບົບໂລກຫຼາຍຂົ້ວອຳນາດຢ່າງແທ້ຈິງ ແລະ ການເຄົາລົບຫຼັກການອາຊຽນເປັນສູນກາງໃນການຈັດຕັ້ງປະຕິບັດຂອງພູມິພາກ. ການພົບປະຫາລືເປັນໄປໃນບັນຍາກາດທີ່ອົບອຸ່ນ ແລະ ມິດຕະພາບແຫ່ງການຮ່ວມມື. ນີ້ແມ່ນພາບລວມຂອງການຮ່ວມມືທາງທະຫານທີ່ກຳລັງດຳເນີນຢູ່ ແລະ ການພັດທະນາລະຫວ່າງລາວ ແລະ ຣັດເຊຍ. ໜຶ່ງ, ການຮ່ວມມືທາງທະຫານຢ່າງເປັນທາງການ. ຣັດເຊຍ ແລະ ລາວ ໄດ້ລົງນາມ ແລະ ໃຫ້ສັດຕະຍາບັນຂໍ້ຕົກລົງການຮ່ວມມືທາງທະຫານຢ່າງເປັນທາງການ, ລວມທັງການພັດທະນາແຜນຍຸດທະສາດຮ່ວມໃນດ້ານຄວາມໝັ້ນຄົງ ແລະ ການຝຶກອົບຮົມທາງທະຫານຢ່າງຕໍ່ເນື່ອງຈົນຮອດປີ 2030. ປະທານາທິບໍດີຣັດເຊຍໄດ້ໃຫ້ສັດຕະຍາບັນຂໍ້ຕົກລົງທາງທະຫານກັບລາວຢ່າງເປັນທາງການໃນປີ 2025. ສອງ, ການຝຶກຊ້ອມທາງທະຫານຮ່ວມກັນ ລາຣອສ. ທັງສອງປະເທດໄດ້ດຳເນີນການຝຶກຊ້ອມທາງທະຫານຮ່ວມກັນ ພາຍໃຕ້ໂຄງການລາຣອສ ຕັ້ງແຕ່ປີ 2019 ໃນແຕ່ລະປີ ເພື່ອຝຶກອົບຮົມການຮ່ວມມືລະຫວ່າງກອງທັບ. ການຝຶກຊ້ອມລ່າສຸດ ລາຣອສ 2025 ໄດ້ຈັດຂຶ້ນທີ່ລາວໃນປີ 2025 ໂດຍສຸມໃສ່ການຝຶກອົບຮົມການຄວບຄຸມໜ່ວຍຮ່ວມ, ການຕ້ານການກໍ່ການຮ້າຍ ແລະ ການເພີ່ມຄວາມພ້ອມໃນການສູ້ຮົບຂອງກອງກຳລັງທັງສອງຝ່າຍ. ສາມ, ການຝຶກອົບຮົມບຸກຄະລາກອນ ແລະ ການພັດທະນາຄວາມຮູ້. ຣັດເຊຍຊ່ວຍເຫຼືອໃນການຝຶກອົບຮົມທະຫານລາວຫຼາຍພັນຄົນຢູ່ສະຖາບັນການທະຫານຂອງຣັດເຊຍ, ນີ້ລວມທັງການຝຶກອົບຮົມພິເສດຕ່າງໆ. ອຸປະກອນທາງທະຫານບາງຢ່າງໄດ້ຖືກສົ່ງມອບແລ້ວ, ເຊັ່ນ ພາຫະນະວິສະວະກຳ ແລະ ການສະໜັບສະໜູນການຝຶກອົບຮົມ. ສີ່, ການຮ່ວມມືທາງປະຫວັດສາດ ແລະ ໂຄງການພິເສດ. ສາຍພົວພັນທາງທະຫານລະຫວ່າງຣັດເຊຍ ແລະ ລາວ ມີຮາກຖານຍາວນານ ຕັ້ງແຕ່ການສະໜັບສະໜູນທາງທະຫານຂອງສະຫະພາບໂຊວຽດໃນອະດີດ ແລະ ການຮ່ວມມືນີ້ໄດ້ຮັບການລະນຶກເຖິງເປັນປະຈຳ. ຫ້າ, ບົດບາດ ແລະ ຄວາມກັງວົນສາກົນ. ແຫຼ່ງຂ່າວສາກົນບາງແຫ່ງລາຍງານວ່າ ການຮ່ວມມືອາດຈະຂະຫຍາຍອອກໄປລວມເຖິງການສົ່ງພະນັກງານລາວໄປເຂົ້າຮ່ວມໃນພາລະກິດທີ່ກ່ຽວຂ້ອງກັບກອງກຳລັງຣັດເຊຍຢູ່ຕ່າງປະເທດ, ລວມທັງສະພາບການຂອງສົງຄາມຢູເຄຣນ, ຊຶ່ງໄດ້ສ້າງຄວາມກັງວົນໃນບາງປະເທດ. ຢ່າງໃດກໍຕາມ, ຂໍ້ມູນທາງການຈາກລາວ ຫຼື ຣັດເຊຍ ຍັງບໍ່ທັນໄດ້ຢືນຢັນລາຍລະອຽດກ່ຽວກັບບັນຫານີ້. ສະຫຼຸບ, ການຮ່ວມມືທາງທະຫານລະຫວ່າງລາວ ແລະ ຣັດເຊຍ ແມ່ນຢູ່ໃນຮູບແບບຂອງຂໍ້ຕົກລົງຢ່າງເປັນທາງການ, ການຝຶກຊ້ອມຮ່ວມກັນ ລາຣອສ, ການຝຶກອົບຮົມບຸກຄະລາກອນ ແລະ ການສະໜັບສະໜູນດ້ານອຸປະກອນ ແລະ ດ້ານວິຊາການ, ຊຶ່ງສະທ້ອນໃຫ້ເຫັນເຖິງສາຍພົວພັນທີ່ເຂັ້ມແຂງລະຫວ່າງສອງປະເທດ, ໂດຍສະເພາະແມ່ນໃນດ້ານຄວາມໝັ້ນຄົງ ແລະ ການພັດທະນາບຸກຄະລາກອນ.